ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາມື້ນີ້ມາພໍ້ກັນໃນຊ່ວງຍາມແລງໆເດີພີ່ນ້ອງ, ມາພໍ້ກັນໃນບັນຍາກາດທີ່ລົມໆເນາະພີ່ນ້ອງເນາະ. ມື້ນີ້ຄ່ອນຂ້າງລົມເດີພີ່ນ້ອງ ຢູ່ທີ່ບ້ານຂອງສາວຕຸກເນາະ. ອາກາດກະຕອນນີ້ເປັນເວລາປະມານ 5 ໂມງແລ້ວພີ່ນ້ອງ, ແດດຍັງສ່ອງຢູ່ເລີຍພີ່ນ້ອງເອີຍ. ອາກາດມື້ນີ້ຄ່ອນຂ້າງລົມ ແລ້ວກະເຢັນເນາະພີ່ນ້ອງເນາະ. ອາກາດກະຈັກແນວໃດພີ່ນ້ອງເອີຍ, ຈັກໜ້ອຍກະຮ້ອນ ຈັກໜ້ອຍກະລົມ ຈັກໜ້ອຍກະໜາວຢູ່ນັ້ນແຫຼະ, ແປປວນຢູ່ຕະຫຼອດເນາະພີ່ນ້ອງ. ສາວຕຸກກະເພິ່ງຈະໄຄແດ່ພີ່ນ້ອງ, ເພິ່ງຈະຫາຍຄັດຈະມູກແດ່ພີ່ນ້ອງ, ເພິ່ງຈະເວົ້າໄດ້ເນາະພີ່ນ້ອງເນາະ. ແຕ່ລະມື້ນີ້ເວົ້າໄປກະຫາຍໃຈແທບຊິບໍ່ໄດ້ພີ່ນ້ອງ, ມັນໄດ້ຄັດຈະມູກນະພີ່ນ້ອງ, ຫາຍໃຈບໍ່ໄດ້. ດຽວມື້ນີ້ຈະພາພໍ່ແມ່ພີ່ນ້ອງມາເບິ່ງໄກ່ເນາະພີ່ນ້ອງເນາະ. ຄືໄກ່ຂອງສາວຕຸກນະ ຫົກແມ່ໄຂ່ເບິດເລີຍພີ່ນ້ອງເອີຍ, ເບາະອອກມາເບິດເລີຍ. ຕອນນີ້ນະບໍ່ມີໄກ່ໃຫ້ຂາຍເລີຍ, ມີແຕ່ໄກ່ແມ່ລູກອ່ອນພີ່ນ້ອງ. ໄກ່ກະຄະແນນວ່າ ຖ້າຫາກວ່າໃຫຍ່ໝົດນີ້ ໂອ້ຍ ພີ່ນ້ອງ ສ່ຳຊິຂາຍພີ່ນ້ອງເອີຍ. ບັນຫາຄືຕົງທີ່ແບບວ່າ ຢ້ານມັນບໍ່ທົນຄວາມໜາວ, ຢ້ານທົນຄວາມໜາວບໍ່ໄດ້ເນາະພີ່ນ້ອງເນາະ. ຕອນນີ້ກະໄກ່ມີແຕ່ ສ່ວນມາກມີແຕ່ໄກ່ນ້ອຍເດີພີ່ນ້ອງ. ໄກ່ແມ່ມີແຕ່ຫົກໂຕເນາະພີ່ນ້ອງ, ເພາະວ່າໄອ້ລຸ້ນທີ່ມັນໃຫຍ່ນະ ສາວຕຸກເອົາໄປຂາຍແລ້ວພີ່ນ້ອງເອີຍ, ໄດ້ເທື່ອລະ 300,000 400,000 ພໍໄດ້ຢູ່ໄດ້ກິນ ພໍໄດ້ແກ້ໄຂພີ່ນ້ອງ. ນີ້ທາງບ່າວດອນເພິ່ນກໍມາເກືອໄກ່ເພິ່ນນ້ອງ, ພໍ່ລູກອ່ອນເກືອໄກ່ພີ່ນ້ອງ. ເພິ່ງຈະເລີກມາຈາກງານພີ່ນ້ອງ, ກໍເລີຍໃຫ້ເພິ່ນມາເກືອໄກ່ໃຫ້. ສາວຕຸກຢາກຖ່າຍຄລິບເນາະ. ນີ້ ເບິ່ງພີ່ນ້ອງ ມີຕັ້ງແຕ່ໄກ່ນ້ອຍເລີຍເດ້ນີ້, ໄກ່ແມ່ຫົກໂຕພີ່ນ້ອງເອີຍ. ມີແຕ່ໄກ່ນ້ອຍທັງນັ້ນເລີຍ, ໄກ່ເພິ່ງຈະເບາະໃໝ່. ຖ້າຫາກວ່າມັນໃຫຍ່ເບິດນີ້ ໂອ້ຍ ສ່ຳຊິຂາຍພີ່ນ້ອງ. ຂໍພຽງແຕ່ໃຫ້ມັນໃຫຍ່ເບິດເທົ່ານັ້ນແຫຼະ, ສາວຕຸກຢ້ານເທົ່າແຕ່ມັນທົນຄວາມໜາວບໍ່ໄດ້ນະພີ່ນ້ອງ. ເບິ່ງ ທ່າມກາງບັນຍາກາດທີ່ແດດສ່ອງພີ່ນ້ອງ. ຕອນນີ້ເວລາປະມານ 6 ໂມງ 5 ໂມງພີ່ນ້ອງ, ເວລາປະມານ 5 ໂມງກວ່າເນາະພີ່ນ້ອງເນາະ. ນີ້ເບິ່ງໄກ່ນ້ອຍ ຍຸໆຢູ່ພີ່ນ້ອງເອີຍ, ປັນໜອນເນາະພີ່ນ້ອງ. ຖ້າຫາກວ່າມັນໃຫຍ່ເບິດນີ້ ຂາຍໄດ້ຫຼາຍເຕີບຢູ່ເດ້ພີ່ນ້ອງ, ຂໍຢ່າໃຫ້ມັນຕາຍ. ຢ້ານແຕ່ຢ່າງດຽວແຫຼະ, ຢ້ານມັນທົນຄວາມໜາວບໍ່ໄດ້. ແຕ່ວ່າຄອກກໍເຮັດດີຢູ່ເດ້. ນີ້ ອັນນີ້ເປັດນ້ອຍ ສາວຕຸກເອົາມາມື້ນະກໍໃຫຍ່ເຕີບແລ້ວ, ຕາຍໄປໂຕໜຶ່ງພີ່ນ້ອງເອີຍ. ມື້ນະມີໄກ່ແມ່ລູກອ່ອນນະເຂົ້າໄປ, ໄກ່ແມ່ລູກອ່ອນເຂົ້າໄປແລ້ວໄປຕອດມັນພີ່ນ້ອງນີ້. ຕາຍບໍ່ແມ່? ຕາຍ. ຕື່ນເຊົ້າມາ ຕອນແລງນະ ສາວຕຸກຍັງມາເກືອມັນຢູ່. ພໍຕື່ນເຊົ້າມາແລ້ວຫາເປັດບໍ່ເຫັນໂຕໜຶ່ງ, ໄປເບິ່ງແລ້ວນອນຕາຍຢູ່ອັນຫຼັງຄອກພຸ້ນ. ໄກ່ແມ່ລູກອ່ອນມັນເຂົ້າໄປແລ້ວມັນຕອດ. ເບິ່ງ ຄອກກະປະມານນີ້ເດີພີ່ນ້ອງ, ຄອກທີ່ສາວຕຸກເຮັດເອງຫັ້ນລະ. ເບິ່ງຄົນນ້ອຍກະຢາກເຂົ້ານຳພີ່ນ້ອງເອີຍ. ເບິ່ງ ມາ ຂໍໄປເອົານ້ຳໃຫ້ໄກ່ລູກມາ. ທ່າມກາງບັນຍາກາດ ເບິ່ງພີ່ນ້ອງ ບັນຍາກາດນີ້ ໃບໄມ້ກໍມັນຫຼົ່ນເບິດແລ້ວພີ່ນ້ອງເອີຍ. ລະດູນະ ເຂົ້າລະດູແລ້ງແລ້ວພີ່ນ້ອງ, ແຕ່ວ່າມັນຍັງບໍ່ໝົດລະດູໜາວຊື່ໆ. ເບິ່ງໃບໄມ້ໃບຕອກນະ ຫຼົ່ນເບິດແລ້ວ, ເຫຼືອແຕ່ກົກອັນນີ້ແຫຼະ. ອັນນີ້ກົກຫຍັງເກາະ? ອັນນີ້ກົກຫຍັງນະ? ນີ້ມັນບໍ່ຫຼົ່ນນຳໝູ່ນີ້. ກົກອັນນີ້ວະ ເອີ ຕົ້ນຫຍັງວະ ຂ້ອຍກໍຈຳ ກົກໄມ້ດູ່ ປາດົງ ຕົ້ນປາດົງ. ເອີ ຕົ້ນປາດົງພີ່ນ້ອງ, ເຂົາເຈົ້າບອກວ່າເປັນໄມ້ທີ່ລາຄາແພງບໍ? ແມ່ນ ລາຄາແພງ. ເອົາເນາະ ນີ້ພີ່ນ້ອງ. ເອີ ແລ້ວເຮົາກໍໄປອີກເດ້. ບັນຍາກາດ ນີ້ສວນຜັກຂອງສາວຕຸກກະ ຜັກກະໃຫຍ່ເຕີບແລ້ວ, ເກັບກິນຫຼາຍເທື່ອແລ້ວເດີພີ່ນ້ອງ. ນີ້ ປູກພໍໄດ້ເກັບກິນນີ້ແຫຼະ. ນີ້ ອັນນີ້ຄືຜັກບຸ້ງຂອງສາວຕຸກ ໃຫຍ່ເຕີບແລ້ວພີ່ນ້ອງ, ຜັກບຸ້ງ ຜັກຊີ ຫຼືຜັກຫອມປ້ອມຫັ້ນແຫຼະພີ່ນ້ອງ. ນີ້ ໃຫຍ່ແລ້ວ ສ່ຳຊິກິນ. ເຫຼືອໄກ່ສະພີ່ນ້ອງເອີຍ, ລ້ຽງໄກ່ກັບສວນຜັກຢູ່ໃກ້ກັນເນາະພີ່ນ້ອງ. ເບິ່ງ ເດ້ ນີ້ ໄກ່ສະເບິດພີ່ນ້ອງເອີຍ. ຜັກນະ ເຫຼືອຜັກ ເຫຼືອໄກ່ກິນ ຈັ່ງໄດ້ກິນ ເຫຼືອໄກ່ຕອດ. ນີ້ ນີ້ ມື້ນີ້ສາວຕຸກກໍພາພໍ່ແມ່ພີ່ນ້ອງມາຊົມບັນຍາກາດຫຼັງບ້ານພີ່ນ້ອງ, ມາເບິ່ງເປັດ ເບິ່ງໄກ່ ມາເບິ່ງສວນຜັກຄືເກົ່າແຫຼະພີ່ນ້ອງເອີຍ. ມາອັບເດດໃຫ້ພໍ່ແມ່ພີ່ນ້ອງຟັງເນາະພີ່ນ້ອງ, ວິຖີຊີວິດຂອງການເປັນຢູ່ທີ່ພໍພຽງເນາະພີ່ນ້ອງເນາະ. ອັນນີ້ກໍຄືໝາໂຕໜຶ່ງ ຊີວິດເປັນຢູ່ທີ່ພໍພຽງ. ນ້ອງສາວຕຸກກໍພາພໍ່ແມ່ພີ່ນ້ອງມາຊົມບັນຍາກາດຫຼັງບ້ານເນາະພີ່ນ້ອງເນາະ, ມາເກືອເປັດເກືອໄກ່ ມາອັບເດດວິຖີຊີວິດການເປັນຢູ່ແບບພໍພຽງຂອງຄອບຄົວຂອງສາວຕຸກເນາະພີ່ນ້ອງເນາະ. ລ້ຽງເປັດລ້ຽງໄກ່ ມັນໃຫຍ່ແລ້ວກໍເກັບຂາຍ ຈັບຂາຍເນາະພີ່ນ້ອງ, ແລ້ວກໍປູກຜັກຢູ່ຫຼັງບ້ານ. ວິຖີຊີວິດຂອງການວ່າຢູ່ບ້ານ. ອັນນີ້ຄືຜັກເດີພີ່ນ້ອງນີ້ ປະມານນີ້ເລີຍ. ອັນນີ້ກໍຄືຜັກ ໄປພຸ້ນກໍຄືຄອກໄກ່ພີ່ນ້ອງ ມັນໃກ້ກັນ ກິນຜັກແຕ່ລະມື້ກໍເຫຼືອໄກ່ສະຫັ້ນແຫຼະພີ່ນ້ອງເອີຍ ຈັ່ງໄດ້ກິນ. ຖ້າຊິໄປໄລ່ມັນກະໄລ່ບໍ່ໄຫວພີ່ນ້ອງ ມັນກະພາລູກມັນຫາກິນແຖວນີ້ເນາະ. ນີ້ບັນຍາກາດຫຼັງບ້ານສາວຕຸກກໍຄືເຂົ້າສູ່ລະດູແລ້ງເຕັມທີ່ແລ້ວ ເທົ່າແຕ່ມັນຍັງບໍ່ໝົດລະດູໜາວຊື່ໆ ພີ່ນ້ອງ. ຕອນນີ້ຢູ່ທີ່ໄທກະຊິຄືກັນຫັ້ນແຫຼະເນາະພີ່ນ້ອງເນາະ ອາກາດກໍຈະເລີ່ມແລ້ງເລີ່ມອີ່ຫຍັງໄປແລ້ວ ແຕ່ວ່າຖ້າຫາກວ່າຢູ່ແຖວຕົວເມືອງກະຊິບໍ່ຄ່ອຍເຫັນທຳມະຊາດປານໃດ ຊິເຫັນແຕ່ແຖວຕຶກແຖວໂຮງງານເນາະພີ່ນ້ອງ ກະຊິບໍ່ແຕກຕ່າງອີ່ຫຍັງກັບລະດູປົກກະຕິຫັ້ນນະພີ່ນ້ອງ. ຖ້າຫາກວ່າຢູ່ແຖວບ້ານນອກບໍ ຢູ່ແຖວອີສານບໍ ກະຊິຄ້າຍໆຄືກັນກັບບ້ານສາວຕຸກນີ້ແຫຼະພີ່ນ້ອງ. ເຫັນ FC ເມັ້ນມາຫາສາວຕຸກວ່າ ບັນຍາກາດຢູ່ທີ່ບ້ານຂອງສາວຕຸກກັບຢູ່ທີ່ພາກອີສານນະ ກະຄ້າຍໆຄືກັນເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ໄທກັບລາວເນາະພີ່ນ້ອງ ວັດທະນະທຳຄ້າຍຄືກັນ ອາກາດກໍຄ້າຍຄືກັນເນາະພີ່ນ້ອງເນາະ ຄວາມສຳພັນທີ່ໜາແໜ້ນພີ່ນ້ອງ ວັດທະນະທຳອັນດຽວກັນ ພາສາອັນດຽວກັນ ກິນຢູ່ອັນດຽວກັນພີ່ນ້ອງ. ແລະສາວຕຸກກະເວົ້າແລ້ວກະເວົ້າອີກພີ່ນ້ອງ ສາວຕຸກໄປຢູ່ໄທນະເປັນ 10 ປີ ສາວຕຸກບໍ່ໄດ້ມີຄວາມຄິດຮອດຄິດເຖິງບ້ານ ມີບ້າງແຫຼະພີ່ນ້ອງ ກະເລັກນ້ອຍເນາະພີ່ນ້ອງເນາະ ເພາະວ່າເຮົາກະມີຄົນທີ່ຄິດຮອດຄິດເຖິງ ມີຄົນທີ່ຮັກຢູ່ທີ່ບ້ານເນາະພີ່ນ້ອງເນາະ ເຮົາກະມີຄິດເຖິງບ້າງ ແຕ່ວ່າເຮົາໄປຢູ່ໄທ ແຕ່ວ່າການກິນການຢູ່ ວິຖີຊີວິດຂອງເຮົາກະແບບວ່າໃຊ້ຊີວິດແບບດຽວກັນເລີຍກັບຢູ່ບ້ານຫັ້ນນະພີ່ນ້ອງ ມັນກະເຮັດໃຫ້ເຮົານະຜ່ອນຈາກການຄິດຮອດບ້ານໄປກະຄ່ອນຂ້າງຫຼາຍເນາະພີ່ນ້ອງເນາະ. ບ້ານ ແບບວ່າຢູ່ໄທກັບຢູ່ລາວກໍວັດທະນະທຳມັນດຽວກັນເນາະພີ່ນ້ອງເນາະ ບັນຍາກາດກໍຄ້າຍໆຄືກັນ ພາສາກໍຄ້າຍໆຄືກັນເນາະພີ່ນ້ອງ ມັນກໍເລີຍແບບວ່າເຮັດໃຫ້ຄົນລາວທີ່ໄປທຳງານຢູ່ທີ່ໄທນະ ເຂົາເຈົ້າແບບວ່າບໍ່ຄ່ອຍຄິດຮອດປານໃດ ເພາະວ່າວິຖີຊີວິດ ການໃຊ້ຊີວິດກໍຄ້າຍໆຄືກັນພີ່ນ້ອງ ວັດທະນະທຳອັນດຽວກັນ ຍາມວ່າງກໍພາກັນໄປເຮັດບຸນເນາະພີ່ນ້ອງເນາະ ກໍຈະເປັນປະມານນີ້ແຫຼະພີ່ນ້ອງ. ສາວຕຸກກະເວົ້າຄຳໃດກະ ສາວຕຸກກະຍັງຄິດຮອດຄິດເຖິງປະເທດໄທຢູ່ສະເໝີເດີພີ່ນ້ອງ ເພາະວ່າບ້ານເຮົາກະ ໄທກັບລາວກະພີ່ນ້ອງດຽວກັນເນາະພີ່ນ້ອງເນາະ ວັດທະນະທຳອັນດຽວກັນພີ່ນ້ອງ. ນີ້ສາວຕຸກພາພໍ່ແມ່ພີ່ນ້ອງມາຊົມບັນຍາກາດຫຼັງບ້ານ. ໂອເຄພີ່ນ້ອງ ມື້ນີ້ກະຊິໄປບ້ານດອນປາໄຫຼເນາະພີ່ນ້ອງເນາະ ເພາະວ່າທາງແມ່ບ່າວດອນກະບໍ່ສະບາຍນະພີ່ນ້ອງ ກໍເລີຍຈະໄປຢາມເພິ່ນແດ່. ມື້ນີ້ກະສາວຕຸກກະພາພໍ່ແມ່ພີ່ນ້ອງມາຊົມບັນຍາກາດຫຼັງບ້ານເດີ. ນີ້ ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ. ນີ້ພີ່ນ້ອງ ບັນຍາກາດລະດູແລ້ງຢູ່ທີ່ບ້ານຂອງສາວຕຸກເດີ. ນີ້ ຂ້າງຫຼັງບ້ານກະໃບໄມ້ຫຼົ່ນເບິດແລ້ວພີ່ນ້ອງເອີຍ ແນມໄປກະຂຽວແຕ່ຜັກສາວຕຸກຫັ້ນລະ.